ສະບາຍດີຕອນສວຍ. ດຽວນີ້ເຮົາກະຢູ່ບ້ານວັດຈັນ. ເຮົາຫາກໍເຊັກເອົາຈາກໂຮເທວຂອງເຮົາ ແລ້ວກະຊິໄປຊອກຢູ່ບ່ອນໃໝ່ເນາະ. ບາງເທື່ອກະຊິໄປແຖວສີບຸນເຮືອງ ຫຼືວ່າຢູ່ໃກ້ໆປະຕູໄຊພຸ້ນລະ. ເຮົາວ່າຊິຈ້າງລົດໄປເອົາ. ໄປສົ່ງຢູ່ຕະຫຼາດອັນບຸນທະວີນີ້ ອັນເທົ່າໃດ? ໃກ້ກັບປະຕູໄຊ. ເອີ ບຸນທະວີ ບ່ອນອັນນັ້ນຕົວະ. ເອີ ຕະຫຼາດອັນນັ້ນ. ເອີ 50 ພັນກີບ. ໂອເຄ. ມັນຕິດໄຟແດງສີບຸນເຮືອງເນາະ. ເອີ ບ່ອນອັນສີບຸນເຮືອງຫັ້ນລະ. ຕອນນີ້ເພິ່ນກໍມີຂອງຢູ່ຂອງກິນ. ກາຍມາບາງຢ່າງນີ້ກໍເປັນສີຫອມ. ເອີ ຂອບໃຈ. ເຂົາຈ້າງລົດມາຈາກບ້ານວັດຈັນ ມາຫາສີບຸນເຮືອງ ກະໄກເຕີບເນາະ. ເພິ່ນເອົານຳ 50 ພັນກີບ ກະໂອເຄເນາະ 50 ພັນກີບ ເພາະວ່າອັນນີ້ກະເປັນລາຄາຈິງທີ່ເພິ່ນຊາດເຮົາ ເພາະວ່າບາງຄົນນີ້ເພິ່ນຊິເອີ້ນສູງໂພດເນາະ. ຫາກແຕ່ວ່າເຮົາກໍໃຊ້ອັນນີ້ຕະຫຼອດ ຄັນວ່າ 50,000 ກໍໂອເຄ. ຍ່າງໄປຢ້ຽມຢາມພີ່ນ້ອງເລີຍເນາະ ຢູ່ບ້ານສີບຸນເຮືອງ. ບ້ານສີບຸນເຮືອງ ຢູ່ນີ້ເພິ່ນມີຫຼາຍຮ້ານອາຫານເນາະ ຢູ່ຂ້າມທາງຫັ້ນ. ອັນນັ້ນຊິເປັນຮ້ານເຂົ້າປຽກ ແລະຕໍ່ມາຫັ້ນຊິເປັນບາກັບຮ້ານອາຫານ. ແລະຕໍ່ມາທາງພີ້ຊິເປັນຮ້ານທີ່ມີຊື່ສຽງ ເຂົ້າປຸ້ນນ້ຳແຈ່ວ ເພິ່ນວ່າ ຢູ່ວຽງຈັນນີ້ແຊບກວ່າໝູ່ວ່າຊັ້ນ ຮ້ານເຂົ້າປຸ້ນນ້ຳແຈ່ວຂອງເພິ່ນ. ໄດ້ຍິນເຂົາເຈົ້າວ່າດອກວ່າ. ແລ້ວຕໍ່ມາຫັ້ນກໍເປັນຮ້ານອາຫານອີກ. ຈາກນີ້ກໍຊິເປັນຮ້ານເຂົ້າປຽກ ຮ້ານເຝີ. ພຸ້ນລະ ເຮົາກໍຍັງຊິມີໂອກາດມາເຊົ່າໂຮງແຮມຢູ່ໃກ້ໆນີ້ເນາະ ເພາະວ່າຢູ່ນີ້ບ່ອນກິນບໍ່ອຶດບໍ່ຢາກ. ຢູ່ນີ້ ອັນນີ້ກໍຊິເປັນ Village ສີລຳດວນເນາະ. ອັນນີ້ຮ່ອມເຂົ້າໄປ neighborhood. ອັນນີ້ກໍຊິເປັນສີ່ແຍກໄຟແດງຢູ່ສີບຸນເຮືອງ. ທາງໜ້າຫັ້ນກໍຊິເປັນໂຮງແຮມຈຽງສອງ. ບັດນີ້ເຮົາຊິມາແວ່ຮ້ານໄອສຄຣີມເນາະ. ອັນນີ້ກໍເປັນຮ້ານໄອສຄຣີມທີ່ມີຊື່ສຽງດັງ ມິກຊູ ແລ້ວກະໄອສຄຣີມຂອງເພິ່ນກໍຖືກເນາະ. ເຮົາຊິຂ້າມທາງໄປ. ມາລອງເບິ່ງໄອສຄຣີມ. ຂອບໃຈ. ນີ້ເດີ ຜູ້ໃດຢາກກິນໄອສຄຣີມ ລາຄາ 10,000 ກີບ ຢູ່ຮ້ານມິກຊູ. ອັນນີ້ກໍຢູ່ແຖວສີບຸນເຮືອງ. ເພິ່ນກໍມີຫຼາຍຮ້ານເນາະ ຢູ່ປະເທດລາວ. ແຊບ ແຊບ. ນີ້ຈັກແມ່ນນ້ຳຫຍັງ ເຮົາກໍບໍ່ຮູ້ເນາະ. ລາຄາ 14,000 ກີບ. ໄປ ອັນນີ້ເຮົາກໍຊິຍ່າງເລາະຈັກໜ້ອຍເນາະ. ໂອ້ ມື້ນີ້ອາກາດຮ້ອນ ໄອສຄຣີມເປື່ອຍ. ວ ຍ່ຽວ. ໂອ້ ມາຮອດບ່ອນນີ້ແຕກຕ່າງເວີຍ ເພິ່ນຖາງອອກເບິດແລ້ວນີ້. ສົງໄສເພິ່ນຊິມີລາຍການກໍ່ສ້າງອີ່ຫຍັງນໍບ່ອນນີ້. ເອົາ ເຮົາມາເບິ່ງບ້ານຂອງພີ່ນ້ອງ. ເຄື່ອງປູກຝັງຫຼາຍຂຶ້ນ. ເພິ່ນບໍ່ຮູ້ວ່າເຮົາມາ. ສະບາຍດີ. ໂອ້ຍ ຟັງເລີຍ. ໂອ້ຍ ວ່າຢູ່ເມື່ອກີ້ ເຫັນໄໝ? ເປັນຈັ່ງໃດແມ່ປ້າ ຢູ່ດີມີແຮງ? ໂອ້ຍ ນີ້ລະລູກ ຊິລະຫຼັງຄົນແຮງເລີຍ ອັນ ຊິລະແມ່ລູກຢູ່ບ້ານເຄື່ອງແມ່. ໂອ້ ຢູ່ໂຮເທວຂອງເຮົາພຸ້ນ. ອ້າຍ ລູກແຜວໂຕ ດາວເອີຍ ຢູ່ເຮົາຢູ່ແກ່ຢູ່ມັນຢ່າງນັ້ນເດີລູກເດີ. ໂອເຄ ສາທຸແມ່ປ້າ. ເຈົ້າ ເອົາ ມື້ອື່ນນີ້ແມ່ໃຫ້ ມື້ເຈົ້າໄປການ ຜົວນາຍນີ້ເຂົາຕາຍແລ້ວ ແມ່ລູກກໍຮູ້ຕິບໍ່? ເພິ່ນຮູ້ແລ້ວ. ດີແລ້ວ ເພິ່ນຮູ້ແລ້ວ. ມີຫ້າມຖາມ. ຕອນ 6 ໂມງຊິອອກໄປ ເຈົ້າໄປນຳບໍ່? ແມ່ບໍ່ໄດ້ໄປ. ພໍ່ບູນໄປນຳບໍ່? ຍັງບໍ່ ນັ້ນແຫຼະ. ລຸງມານຳຫຍັງ ຄືຈຳໂບ້ ຍ່າງມາ. ເອີ ໂອ້ ຈຳໂບ້ມາສົ່ງຢູ່ຫັ້ນລະ ເຮົາຍ່າງເລາະຫຼິ້ນແຖວນີ້ ໜ້າລູກ. ມາຈັກເດືອນເຈົ້າ? ຮະ? ມາຈັກເດືອນເຈົ້ານະ? ບໍ່ຮູ້ແຫຼະ ເຮົາຊື້ປີ້ຍົນຄັ້ງດຽວ ບໍ່ມີປີ້ກັບແຫຼະເຮົາ. ຈະກັບບໍ່ໄດ້ ຈະກັບບໍ່? ເອີ ບໍ່ມີປີ້ຍົນກັບເດ້. ກໍໄດ້ຢູ່ພີ້ຊັ້ນແຫຼ້ວ. ຢູ່ໄປແລ້ວຈະກັບບໍ່ໄດ້ກໍກັບ. 3-4 ເດືອນແລ້ວແຕ່ ເຮົານີ້ເມືອ ເຮົາຊື້ເປັນປີ້ຍົນຢູ່ລາວ ເພິ່ນລະເມືອແມ່ນບໍ່? ໂອ້ ສະບາຍ ສະບາຍຢູ່. ວ່າບໍ່ໄດ້ຢູ່ເປັນປີກໍໄດ້ ບໍ່ເຊັ່ນສາ ໄດ້. ເອີ ໂອ້ຍ ດີໃຈນະ ຈົ່ງວ່າແມ່ປ້າຍັງເຫັນລູກເຫັນຫຼານລາວ. ບາງມື້ວານຍັງບໍ່ໄດ້ໄປອັນນັ້ນຕິ? ບໍ່ ບໍ່ ມາບໍ່ໄດ້ບອກໃຜນະ. ແມ່ລູກກໍວ່າຊັ້ນນະ. ເຮົາບໍ່ບອກໃຜ ເຮົາບໍ່ບອກໃຜໄດ້ ວ່າຊັ້ນ ເຫັນວ່າຊັ້ນ ຕາຍ ເຂົາວ່າຊັ້ນ ເພິ່ນຢ້ານເພິ່ນບໍ່ໄດ້ມາ. ຜັກແພວ ຜັກອີ່ຕູ່. ເຄື່ອງປູກຝັງຫຼາຍ. ມັນກໍມີຜັກບົ້ງ. ໂອ້ ຜັກບົ້ງນີ້ງາມເນາະ. ແລ້ວກໍມີຕົ້ນໝາກສີດາ. ຕົ້ນນີ້ຫຍັງອັນນີ້? ໂອ້ ກ້ວຍ ໝາກສີດາ. ໂອ້ ໝາກສີດາເປັນຫຼາຍເນາະ. ໄດ້ກິນແລ້ວປີນີ້. ນີ້ລະບ້ານຂອງຄົນລາວ ບໍ່ວ່າຈະຢູ່ລັດໃດເມືອງໃດ ຢູ່ປະເທດໃດ ເປັນຄົນລາວເພິ່ນມັກປູກຝັງ. ໝາກສີດາ ໝາກຂຽບ. ໂອ້ ໝາກຂຽບເພິ່ນກໍເປັນໝາກ. ຍັງບໍ່ເປັນກິນ. ໂອ້ ເຄືອຜັກບົ້ງ. ນີ້ກໍໝາກກ້ວຍ ມື້ນີ້ກໍໄດ້ອອກມາ ມາຢ້ຽມຢາມບ້ານແມ່ປ້າ. ເພິ່ນກໍບໍ່ໄດ້ຮູ້ເນາະວ່າເຮົາມາ ເຮົາມາແບບເຊີໄພຣສ໌. ອັນນີ້ກໍຊິເປັນບ້ານຂອງແມ່ປ້າຢູ່ສີບຸນເຮືອງ. ສະໄໝແຕ່ກີ້ຕອນເຮົາຢູ່ປະເທດລາວ ສະໄໝຍັງນ້ອຍເນາະ ເຮົາກໍຢູ່ນີ້ແຫຼະ ແຕ່ວ່າຊິບໍ່ແມ່ນບ້ານຫຼັງນັ້ນ ບ້ານຫຼັງນັ້ນຍັງບໍ່ມີ. ແຕ່ກີ້ມີບ້ານໄມ້ຢູ່ນີ້ ຢູ່ນີ້ລະເປັນບ້ານໄມ້ ຊິເປັນບ້ານຂອງພວກເຮົາຢູ່ ສະໄໝພຸ້ນລະ 1980 ອີ່ຫຍັງພຸ້ນລະ. ໂອ້ ເນເບີເພິ່ນກຳລັງຊິສ້າງເຮືອນ. ນີ້ ແຕ່ກີ້ນີ້ກໍບໍ່ມີອີ່ຫຍັງ ແຕ່ກີ້ມີແຕ່ທົ່ງໄຮ່ທົ່ງນາແຫຼະນີ້. ດຽວນີ້ມີອາພາດເມັນ ມີເຮືອນເຕັມ. ສະໄໝແຕ່ກີ້ນີ້ ຂ້າມຮົ້ວໄປນີ້ເປັນທົ່ງໄຮ່ທົ່ງນາເບິດ. ບ້ານເມືອງພັດທະນາຫຼາຍ ແລ້ວກະມີຄົນຫຼາຍຂຶ້ນເນາະ. ໂອເຄ ວິດີໂອນີ້ກະບໍ່ມີຫຍັງຫຼາຍ ຖ່າຍໃຫ້ເບິດທຸກຄົນໄດ້ເບິ່ງນຳກັນເນາະ. ຄັນຜູ້ໃດຢາກມີ suggestion ເນາະ ຄອມເມັນເຂົ້າມາເດີ. ໂອເຄ ເປັນຈັ່ງໃດກໍຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.